ຫ້ລຸງພາໄປເບິ່ງດິນ ໂຕລຸງເວົ້າຫັ້ນ. ແມ່ນ. ຢາກມີຫີນຫຼາຍ ແຕ່ວ່າປູກກາເຟໄດ້ ຫີນ ແມ່ປຸ້ງກໍບໍ່ຍອມພີ່ນ້ອງເອີຍ. ແມ່ປຸ້ງກໍບໍ່ຍອມ ເພິ່ນກໍບຸປ່າຄືກັນ. ເປັນຫຍັງຈຶ່ງຢາກໄຫ້ຫັ້ນນະ? ຍ້ອນໃນຕອນບໍ່ມີດິນດອນນຳນ້ອງວອງກັບຕູນຫັ້ນ ບໍ່ໄດ້ດິນ ຈຶ່ງໄຫ້ ລຸງຈຶ່ງໄຫ້. ແບບ ພີ່ນ້ອງເອີຍ ເປີດພາບມາກໍຢູ່ປ່າຢູ່ດົງເດີພີ່ນ້ອງເດີ ຍັງບໍ່ທັນໄດ້ໄປທາງໃດ ເພາະວ່າມື້ນີ້ນ້ອງບອງບ່າວຕູນກໍວ່າຊິໄປດຳນາຊ່ອຍນ້ອງຊາຍກັບອ້າຍເຂີຍ ແຕ່ວ່າບໍ່ໄດ້ໄປ ພໍດີທາງລຸງຂອງນ້ອງບອງນີ້ເພິ່ນໄດ້ໂທມາ. ພີ່ອ້າຍ. ພີ່ອ້າຍຫັ້ນນະ ຂອງບ່າວຕູນນີ້ລຸງ ຂອງນ້ອງບອງເອີ້ນພີ່ອ້າຍ ບ່າວຕູນເອີ້ນລຸງ ພີ່ນ້ອງເນາະ. ເພິ່ນໄດ້ໂທມາໃຫ້ມາຫາແດ່ວ່າຊັ້ນ ຢູ່ຖຽງສວນເພິ່ນວ່າ. ພໍດີບ່າວຕູນນ້ອງບອງກໍໄດ້ເດີນທາງມາຕັ້ງແຕ່ເຊົ້າໆ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ເລື່ອງກໍຄືແບບນີ້ພີ່ນ້ອງເນາະ ລຸງໃຫ້ມາຫາກໍຄືເລື່ອງ ເພາະວ່າມື້ນັ້ນຫັ້ນໄປເບິ່ງດິນນຳກັນ ມື້ນັ້ນຫັ້ນ ແລ້ວເພິ່ນໃຫ້ນ້ອງບອງກັບບ່າວຕູນຊື້ ແຕ່ເຮົາບໍ່ມີເງິນຊື້. ກໍທີ່ບ່າວຕູນວ່າວຽກມື້ນັ້ນຫັ້ນນະ. ແມ່ນ. ເພິ່ນຊອກດິນ ແບບວ່າມີຄົນຂາຍ ຢາກຂາຍດິນ ແລ້ວກະເພິ່ນໄປບອກແມ່ເຖົ້າ ເພິ່ນຄິດວ່າແບບວ່າເຮົາມີເງິນຫັ້ນນະ ເພິ່ນໃຫ້ແມ່ເຖົ້າບອກເຮົາ ແລ້ວແມ່ເຖົ້າໂທຫາເຮົາບັດນີ້ ແລ້ວຍັງບໍ່ທັນໄດ້ບອກວ່າເລື່ອງດິນເລື່ອງຫຍັງຫັ້ນນະ ເຮົາກໍໄປເລີຍກັບນ້ອງບອງ ຄິດວ່າວຽກຫຍັງ ໃຫ້ໄປຫາຢູ່ ໄປກະສວນ ໄປກະເລື່ອງດິນ ພໍດີໄປເບິ່ງດິນ ພໍດີລຸງເພິ່ນວ່າ ດິນນີ້ຈັ່ງໃດ ງາມບໍ່ ສົນໃຈບໍ່? ກະງາມ ກະສົນໃຈວ່າ ພໍດີເພິ່ນວ່າເພິ່ນຂາຍ 60 ລ້ານ ພໍດີອັນນ່າ ເພິ່ນວ່າ ກະນີ້ແຫຼະ ຊອກໃຫ້ ຄັນມີເງິນກະເອົາ ເພິ່ນວ່າ. ພໍດີບ່າວຕູນກັບນ້ອງບອງກໍແນມໜ້າກັນຈັ່ງຊີ້ ກໍຢາກຫົວບັດນີ້ ເພາະເຮົາບໍ່ມີເງິນເດ້ ກໍເລີຍບອກລຸງວ່າ ໂອ້ຍ ບໍ່ມີເງິນ ຄັນເພິ່ນຂາຍສ່ຳ 10 ລ້ານ 15 ນີ້ກໍພໍໄດ້ຖາມຢືມນຳພີ່ນ້ອງຢູ່ວ່າຊັ້ນ. ພໍດີເພິ່ນກໍວ່າ ໂອ້ ຄັນວ່າມີເງິນ ແຕ່ວ່າຄັນບໍ່ມີກໍ ເພິ່ນວ່າເພິ່ນຊິເອົາເອງ ເພາະວ່າເພິ່ນວ່າເພິ່ນເສຍດາຍດິນຫັ້ນ ເພິ່ນເສຍດາຍ. ເພາະວ່າດິນກໍຊ່ວງນີ້ຫາແບບເຮົາຊິຫາຊື້ມັນກໍຍາກແລ້ວ. ແມ່ນ ແລ້ວກໍຕາມທີ່ໄດ້ຍິນເພິ່ນເວົ້າແມ່ນ ເພິ່ນຢາກເອົາ ເພາະວ່າດິນມັນຕິດດິນເພິ່ນ ຕິດດິນສວນເພິ່ນຫັ້ນນະ ແຕ່ບໍ່ຫຼາຍ ດິນໜ້ອຍດຽວພີ່ນ້ອງ ບໍ່ຫຼາຍ ແຕ່ວ່າດິນກໍມັນຢູ່ໃກ້ໆເດ້ ມັນກໍຢາກແພງ. ແລ້ວກະເພິ່ນຊື້ລຽບຮ້ອຍພີ່ນ້ອງ ເພິ່ນຊື້ລຽບຮ້ອຍ ແລ້ວກະເພິ່ນໂທຫາມື້ເຊົ້ານີ້ ເພິ່ນຖາມວ່າ ອັນນ່າ ຄັນລຸງໃຫ້ເຮັດດິນນີ້ ມີເວລາມາເຮັດບໍ່? ບັດນີ້ເຮົາກໍຖາມວ່າ ເປັນຫຍັງຄືວ່າໃຫ້ເຮົາເຮັດ? ເພິ່ນວ່າເພິ່ນອີ່ຕົນ ເຮົາບໍ່ມີດິນເຮັດ ແລ້ວກະທີ່ສຳຄັນແມ່ນເພິ່ນວ່າບໍ່ມີໃຜເຮັດເພິ່ນຫັ້ນນະ ເພາະວ່າລູກເພິ່ນຍັງບໍ່ໃຫຍ່ ລູກເພິ່ນຍັງນ້ອຍ ແລ້ວກະເພິ່ນນີ້ມີດິນເຮັດແລ້ວ ສ່ຳສາລູກເພິ່ນໃຫຍ່ກໍ 7-8 ປີພຸ້ນແຫຼະ ລູກເພິ່ນໃຫຍ່ ເພາະສະນັ້ນເພິ່ນກໍເລີຍວ່າອີ່ຕົນເຮົາສອງຄົນ ວ່າຢາກໃຫ້ເຮົາມາເຮັດ ພໍໄດ້ມີລາຍໄດ້ ຖ້າເຮົາມີລາຍໄດ້ສ່ວນນີ້ ເຮົາກໍຈະໄດ້ ຕົວຢ່າງວ່າເຮົາມີລາຍໄດ້ປຸບ ລາຍໄດ້ກ້ອນໜຶ່ງ ຢ່າງໄດ້ເງິນເນາະ. ໂດຍ. ເຮົາພໍໄດ້ໄປຊື້ດິນຢູ່ ເຮົາໄປຊື້ດິນຕອນໃໝ່ວ່າຊັ້ນ ແບບນັ້ນ ແຕ່ວ່າດິນຫັ້ນເພິ່ນວ່າຈະບໍ່ໄດ້ໃຫ້ເລີຍ ຄືແບບຄ້າຍໆຄືໃຫ້ຢືມເຮັດ. ໂດຍ. ເຮັດຈົນເຮົາໄດ້ເຮັດ ເຮັດຈົນເຮົາໄດ້ຮັບຜົນຫັ້ນນະ ຕົວຢ່າງວ່າ ໂດຍ ປູກກາເຟນີ້ ປູກກາເຟນີ້ກະໄດ້ຮັບຜົນແທ້ໆ ກໍປະມານ 5 ປີ ໄດ້ຮັບຜົນແທ້ ໆ ບໍ່ຮອດ 5 ປີ. ແບບໄດ້ຮັບຜົນແບບວ່າເປັນໝາກເປັນຫຍັງເລີຍນະ. ປີທີ 1 ປີທີ 2 ປີທີ 3. ຖ້າງາມກໍສ່ຳນັ້ນ. ປີທີ 3 ໝາກລື່ນແລ້ວ ປີທີ 4 ເກັບເລີຍ. ກໍນັ້ນແຫຼະ ຖ້າງາມກໍແນວນັ້ນ ປະມານນັ້ນພີ່ນ້ອງເນາະ. ດຽວເປັນຈັ່ງໃດ ເຫດຜົນແທ້ໆແນວໃດຂອງລຸງເພິ່ນ ເຮົາຍັງບໍ່ຮູ້ ເພາະວ່າຍັງບໍ່ທັນໄດ້ໄປຖາມ ແບບວ່າໄປລົມກັນເຊີງໜ້າ ແລ້ວກະ ສຳລັບຄລິບນີ້ກໍຊິໄປຖາມເຫດຜົນຕົວນັ້ນເລີຍວ່າ ລຸງໃຫ້ເຮົາເຮັດຍ້ອນຫຍັງຫັ້ນນະ ແລ້ວກໍເພິ່ນຊື້ເທົ່າໃດດິນຫັ້ນ ແມ່ນຕາມທີ່ລາຄາແບບເຂົາເຈົ້າຮ້ອງເທົ່ານັ້ນບໍ່? ເພິ່ນໄດ້ຕໍ່ລົງໄດ້ຫຼືບໍ່ນະ? ແຕ່ບ່າວຕູນຄິດວ່າໜ້າຈະໄດ້ຢູ່ ເພິ່ນຕໍ່ລົງ ແລ້ວກະຊິໄປຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເລີຍວ່າດິນຫັ້ນເປັນແນວໃດ ລັກສະນະແນວໃດ ຄັນປູກນີ້ປູກຫຍັງມັນດີ. ແຕ່ວ່າດິນເຂດນີ້ນີ້ມີແຕ່ກາເຟຫັ້ນແຫຼະ ມີແຕ່ກາເຟແຫຼະປູກ. ໄປ ກໍຖືວ່າເປັນຂ່າວດີຂ່າວໜຶ່ງຫັ້ນລະພີ່ນ້ອງເນາະ. ໜ້າຈະແມ່ນຄືບ່າວຕູນເວົ້າຫັ້ນແຫຼະ ເພິ່ນອີ່ຕົນ ເພິ່ນກໍເລີຍໃຫ້ບ່າວຕູນນ້ອງບອງໄປເບິ່ງ. ທີ່ຈິງນີ້ ພໍເຮົາໄປແລ້ວ ໄປເບິ່ງແລ້ວມື້ນັ້ນນະ ແຕ່ຈິງບໍ່ໄປເບິ່ງກໍໄດ້ ແຕ່ວ່າກໍຢາກອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນວ່າ ນ້ອງບອງ ບ່າວຕູນໄດ້ຮັບອີ່ຫຍັງ ກໍຄືຮັບນີ້ແຫຼະ. ກໍສ່ຳວ່າ ອັນນ່າ ຖືກເລກຄືກັນນັ້ນແຫຼະ ເພິ່ນໃຫ້ເຮັດນະ ເຖິງແມ່ນວ່າເພິ່ນບໍ່ໃຫ້ເລີຍນະ ແຕ່ວ່າກໍສ່ຳວ່າຖືກເລກຖືກເບີ. ໄປ ດຽວໄປເບິ່ງໜ້າຕາຂອງລຸງເປັນແນວໃດ. ຕົວເພິ່ນໃຫ້ບ່າວຕູນນ້ອງບອງເຮັດ ພີ່ນ້ອງເອີຍ ດິນນີ້ກໍບໍ່ໄດ້ໃຫຍ່ ທີ່ໄປເບິ່ງກໍບໍ່ໄດ້ໃຫຍ່ປານໃດພີ່ນ້ອງ. ຄັນທັນນີ້ຄິດວ່າຊິເຮັດປີນີ້ເລີຍ ເພື່ອໄດ້ຮັບຜົນໄວ. ໄດ້ຮັບຜົນໄວເດ້. ໄປພີ່ນ້ອງ ໄປເຈີກັນຢູ່ພຸ້ນເລີຍ. ໂອເຄພີ່ນ້ອງເນາະ ຕອນນີ້ເຮົາກໍເດີນທາງມາຮອດອັນຖຽງຂອງລຸງແລ້ວພີ່ນ້ອງເອີຍ. ນີ້ເພິ່ນກຳລັງເຮັດຖຽງຢູ່ພີ່ນ້ອງ. ຖຽງນີ້ໄດ້ຍິນເຂົາເຈົ້າວ່າເຮັດສາມຄອບຄົວ ແບບນຳກັນເລີຍ ກໍຄືດິນໃກ້ກັນຫັ້ນນະພີ່ນ້ອງ. ນີ້ຂອງຜູ້ໜຶ່ງ ແຕ່ວ່າດິນຂອງລຸງນີ້ແມ່ນຕົວໃດ ຕົວນີ້ບໍ່? ນັ້ນ ຕົວນີ້. ໂອ້ ນີ້ ນີ້ດິນຂອງລຸງພີ່ນ້ອງ. ປາດໂທ້ ກາເຟງາມອີ່ຫຼີ. ນີ້ ກາເຟນີ້ກຳລັງຈັກປີນີ້ ຄິດວ່າ? ປີທີ 4 ປີທີ 4 ແລ້ວເນາະ. ນີ້ພີ່ນ້ອງ ປີທີ 4 ໄດ້ເກັບແລ້ວເດີພີ່ນ້ອງເດີ. ຄິດວ່າໃນປີ 3 ນີ້ ອັນປີ 4 ນີ້ສູງກວ່ານີ້. ປີ 3 ຫັ້ນໝາກລິ້ນ. ຄິດວ່ານີ້ເກັບກາເຟໃນປີ 3 ປີທີ 3 ໝາກລິ້ນ ປີທີ 4 ນີ້ໝາກແລ້ວ. ນີ້ພີ່ນ້ອງ ປີກາຍນີ້ແມ່ນໝາກລິ້ນ ແຕ່ວ່າເພິ່ນໄດ້ຫຼາຍແລ້ວປີກາຍນີ້. ປີກາຍນີ້ເພິ່ນໄດ້ຫຼາຍເຕີບເພິ່ນວ່າເດ້ ແຕ່ວ່າເພິ່ນບໍ່ໄດ້ບອກວ່າເພິ່ນໄດ້ເທົ່າໃດ. ພຸ້ນ ເສັ້ນທາງນີ້ຈະໄປທາງນີ້ເລີຍພີ່ນ້ອງ. ນີ້ພຸ້ນ ລົດຈະໄປຮອດສວນເລີຍ ດິນຈະຢູ່ເທິງດິນພຸ້ນ ຢູ່ພຸ້ນພີ່ນ້ອງເອີຍ. ດຽວລໍຖ້າລຸງເພິ່ນລົງມາແຕ່ເທິງກ່ອນ ແລ້ວກໍຈຶ່ງໄປເບິ່ງນຳກັນພີ່ນ້ອງ. ອ້າວ ມັນລຸງມາແລ້ວພີ່ນ້ອງເດີ. ສະບາຍດີເດີລຸງເດີ. ໂດຍ ໂອເຄ ເອົາ ພີ່ນ້ອງເອີຍ ຕອນນີ້ລຸງກໍມາຢູ່ຕໍ່ໜ້າເຮົາແລ້ວພີ່ນ້ອງເອີຍ. ພໍດີມາມື້ນີ້ກໍວ່າຊິໃຫ້ລຸງພາໄປເບິ່ງດິນ ໂຕລຸງເວົ້າຫັ້ນ. ແມ່ນ. ຢາກໃຫ້ ແລ້ວກະພໍດີຊິໄປຖາມໄປຄຸຍກັນຢູ່ດິນຫັ້ນເລີຍ ດິນທີ່ລຸງຊື້ ເລື່ອງລາຄົມລາຄາເທົ່າໃດ ແລ້ວກະຍ້ອນຫຍັງລຸງຈຶ່ງຢາກໃຫ້ພວກເຮົາສອງຄົນໄປເຮັດດິນຫັ້ນ. ໄປຄຸຍກັນຢູ່ຫັ້ນເລີຍ. ໂດຍ. ໃຫ້ມອບນ້ອງເມຍ. ໂດຍ. ປາດໂທ້ ທາງກໍຄ່ອນຂ້າງວ່າຍາກ ຄັນຍ່າງເອົາລົດນີ້ ລົດຈັກໄປບໍ່ໄດ້ທາງນີ້ພີ່ນ້ອງນີ້. ຊ່ວງນີ້ນີ້ ມັນມີນີ້ແຫຼະ ຂີ້ຕົມ ຍ່າງແຄມນີ້ເອົາ. ລະວັງເດີ ລະວັງເດີ ທາງຫຼັງເດີ. ນີ້ ໂຈ້ ໄປ ນີ້ ອັນນີ້ບໍ່ດິນລຸງ? ເອີ. ໂອ້ ນີ້ແຫຼະດິນລຸງພີ່ນ້ອງເອີຍ. ເພິ່ນວ່າເພິ່ນເຮັດບໍ່ທັນພີ່ນ້ອງ ເພາະວ່າເພິ່ນກໍມີໂຕນີ້ແຫຼະ ຄັນເຮັດຫຼາຍບ່ອນນີ້ຢ້ານວ່າເຮັດບໍ່ທັນ. ຊື້ໜ້ອຍຊື້ສູນ. ໂອເຄພີ່ນ້ອງເນາະ ຕອນນີ້ກະທີມງານເຮົາເດີນທາງມາຮອດແລ້ວ. ນີ້ດິນທີ່ເຮົາມາເບິ່ງ ແຕ່ວ່າ ພໍ່ຕູນກໍບໍ່ຮູ້ແດນດອກ ເພາະວ່າຂອງລຸງເພິ່ນນີ້ ດິນຄ່ອນຂ້າງວ່າຢູ່ລະຫວ່າງກາງນະ ຢາກເນີນນີ້. ເອົາ ແຕ່ວ່າໃຫ້ລຸງພາໄປເບິ່ງເລີຍ ດິນຈັ່ງໃດແດ່ ແລ້ວກະຍ່າງໄປນຳ ແລ້ວກະຄຸຍໄປນຳເລີຍ. ຊື້ມື້ໃດນີ້ລຸງ? ຕັ້ງແຕ່ເຮົາເບິ່ງມື້ນັ້ນ ລະຊື້ເລີຍບໍ່? ແມ່ນ. ມື້ວານມື້ຊືນ. ເພາະວ່າທີ່ຈິງນີ້ລຸງໃຫ້ບ່າວຕູນກັບນ້ອງບອງຊື້ ແຕ່ເຮົາບໍ່ມີເງິນ ແລ້ວລຸງເພິ່ນຊື້ເອງເລີຍ. ເປັນຫຍັງລຸງຈຶ່ງຢາກຊື້ດິນນີ້? ລຸງຢາກໃຫ້ພີ່ນ້ອງມາເຮັດເລີຍ. ດິນລຸງມີແຕ່ພີ່ນ້ອງມາເຮັດ ກໍມີແຕ່ສວນກາເຟຕົວນີ້ເກັບເລີຍ. ບໍ່ກ່ຽວເລື່ອງກາເຟກັບຜົມ ມີແຕ່ຍັງກ່ຽວດິນຕົວນີ້ ຍັງບໍ່ໃຫ້ລຸງຊື້ດິນຕົວນີ້ ມອບໃຫ້ພີ່ນ້ອງມາເຮັດມາຜະລິດ. ແບບວ່າລຸງນີ້ຊື້ໄວ້ ແລ້ວກະໃຫ້ພີ່ນ້ອງມາເຮັດ ຄືເຈົ້າຂອງຊິເຮັດ ເຮັດບໍ່ທັນ ຄວາມໝາຍແບບນັ້ນ. ແມ່ນ. ເນາະ ເຈົ້າຂອງເຮັດບໍ່ທັນ. ປະມານກວ້າງເທົ່າໃດດິນນີ້ລຸງ? 0.4. 0.4. ແທກແລ້ວມື້ວານ. ປາດໂທ້ 0.4 ພີ່ນ້ອງເອີຍ ນີ້ດິນ 0.4 ຄິດວ່າປະມານຈັກກົກ ຄັນປູກກາເຟກາເຕມໍນີ້? ຕາມ 3000 ເຂົ້າໄດ້ສ່ຳນີ້. 3000 ບໍ່? ອໍ 3000 ພີ່ນ້ອງເນາະ. ນີ້ພີ່ນ້ອງເອີຍ 2000 ບໍ່ພໍເດ້. 2000 ບໍ່ພໍເນາະ. ແຕ່ວ່ານີ້ຕ້ອງໄດ້ເສຍຫຍ້າອີກເດ້ນີ້. ຫຍ້າຫຼາຍຢູ່ພີ່ນ້ອງເອີຍ ໄດ້ເສຍຫຍ້າ. ເບື້ອງເທິງມັນຫຍ້າມັນຕາຍແລ້ວ ມີແຕ່ເບື້ອງລຸ່ມນີ້. ແຕ່ເບື້ອງລຸ່ມ. ແຕ່ວ່າກາເຟນີ້ຈັກປີແລ້ວ ກາເຟນີ້ ໂຕເພິ່ນປູກແລ້ວນີ້ລຸງ? 5-6 ປີແລ້ວ. 5-6 ປີ ມີໝາກຢູ່ເດ້ພີ່ນ້ອງຫັ້ນ. ນີ້ມີໝາກແລ້ວ ແຕ່ວ່າບໍ່ຢາກງາມປານໃດ. ໄປ ດຽວລຸງພາໄປເບິ່ງທາງເທິງເລີຍ ເປັນແນວໃດ. ຕາມແດນເນາະ. ໂດຍ ນີ້ແຫຼະພີ່ນ້ອງເອີຍ ດິນລຸງເພິ່ນ. ກັບດິນໂຕນີ້ນີ້ ກັບດິນໂຕນີ້ນີ້ ຂອງລຸງມີຈັກຕອນແລ້ວດິນ? ສອງຕອນ ສາມຕອນ. ສອງສາມຕອນ ສົມພໍແລ້ວວ່າບໍ່ທັນເນາະ. ບໍ່ທັນ ເຮັດບໍ່ທັນ ບໍ່ມີແຮງງານເຮັດ. ບໍ່ມີຄົນເຮັດ. ບໍ່ມີຄົນເຮັດ. ສ່ຳນີ້ບໍ່? ນີ້ເນາະ. ນີ້ແຫຼະ. ສ່ຳນີ້ເລີຍແດນພີ່ນ້ອງນີ້ ໄປພຸ້ນນີ້ບໍ່ແມ່ນເດີ ແມ່ນແຕ່ສ່ຳນີ້ ສ່ຳກົກອີ່ຫຍັງນີ້. ນີ້ ແລ້ວກໍໄປພຸ້ນ ຕັ້ງແຕ່ພຸ້ນມາພີ້. ໄປພີ່ນ້ອງ ດິນຄ່ອນຂ້າງວ່າມີຫີນຫຼາຍ ມີຫີນຫຼາຍ ແຕ່ວ່າປູກກາເຟໄດ້ ຫີນແບບນີ້ ນີ້ ປາດໂທ້ ພີ່ນ້ອງເອີຍ ກວ້າງແລ້ວດິນຕົວນີ້ ແຕ່ວ່າເຕີບໜຶ່ງແລ້ວເດ້. ມີຂີ້ກະເດືອນຫຼາຍ ຕາມທີ່ເຂົາເຈົ້າເຄີຍເຮັດກາແຟ ເຂົາເຈົ້າວ່າຖ້າມີຂີ້ກະເດືອນຫຼາຍນີ້ ກາແຟກໍງາມ ເພິ່ນວ່າ. ນີ້ ຕອນນີ້ກໍລຸງກຳລັງພາໄປເບິ່ງແດນ ແດນແມ່ນມາພີ້ ແດນ. ນີ້ ໂອ້ ຕັ້ງແຕ່ນີ້ ກໍຄືໄດ້ທາງໄປພຸ້ນເລີຍ. ເນາະ ໄປບໍ່? ຫຼືຊິໄປທາງ ໄປທາງນັ້ນກໍໄດ້ ແບບຮູ້ແລ້ວວ່າທາງນີ້. ດິນລຸງເພິ່ນ. ລຸງກໍມີຫຼາຍລຸງພີ່ນ້ອງ. ລຸງອັນນີ້ແມ່ນລຸງທີ່ ກໍຄືອ້າຍເຂີຍ ຫຼືວ່າພີ່ອ້າຍຂອງນ້ອງບອງ ພີ່ອ້າຍອັນລູກປ້າລູກລຸງ. ນີ້ມາທາງນີ້ພີ່ນ້ອງ ນີ້ ນີ້ຄືແດນ. ນີ້ກົງເຫຍົາ ແດນ ກົງເຫຍົາແດນ. ມາພີ້ເລີຍເນາະ. ໄປພຸ້ນພີ່ນ້ອງ. ເຂົາອ້ອມນີ້ ນີ້ເຂົາເຮັດຫຼັກຮົ້ວ ແຕ່ກີ້ຫັ້ນໄມ້ພຸງ. ພາມາບຸປາພີ່ນ້ອງມື້ນີ້. ແມ່ປຸ້ງກໍບໍ່ຍອມພີ່ນ້ອງເອີຍ. ແມ່ປຸ້ງກໍບໍ່ຍອມ ເພິ່ນກໍບຸປາຄືກັນ. ຫຼັກຮົ້ວເຂົາເຮັດແຕ່ກີ້. ເນາະ. ໂອ້ ນີ້ຮົ້ວເກົ່າ ຮ້າວ. ໄມ້ຮ້າວ. ຕາມນີ້ພີ່ນ້ອງເນາະ. ນີ້ກໍກາແຟເກົ່າແລ້ວນີ້. ຕ້ອງບໍ່ໃຫ້ກາຍດິນຜູ້ອື່ນເດີ ມີແຕ່ເຮັດຕາມແດນຕົວນີ້. ໂດຍ. ເບິ່ງໄປຮອດພຸ້ນພີ່ນ້ອງ. ນີ້ຈຳມາພີ້. ໂອ້ ຢູ່ລຸ່ມມີກາເຟກາງເນາະ. ໂອ້ ກາເຟກາງງາມເດ້. ນີ້ກົກເຫຍົາ ເຂົາປູກຕາມແດນ ຮອດນີ້ເນາະ. ກົກຕົວນີ້ ກົກອັນນີ້ ຂອງເຈົ້າຂອງດິນ ຂອງລຸງ. ຂອງລຸງ. ນີ້ດິນຂອງ ຕັ້ງແຕ່ກົກກາເຟນີ້ໄປພຸ້ນຂອງເຂົາ. ແມ່ນ. ຮອດຫຼັກຮົ້ວນີ້. ອັນນີ້ກໍລຸງບໍ່ໄດ້ສັບຫຼັກແລ້ວຢູ່ນີ້ ມັນມີຫຼັກອັນນີ້ເລີຍ. ຮອດນີ້ເລີຍ ກໍຫຼັກນັ້ນເລີຍ. ແລ້ວກໍໄປພຸ້ນຕາມຫຼັກຮົ້ວເລີຍ. ແມ່ນ. ໝູ່ ເນາະ ດອແປບາດຕຳເນາະ ດອນເດັກ ດອນເດັກ ໄຕກົງເຫຍົາໄຕມາ ຕັດກົງເຫຍົາໃນແດນ ໄປດູ ກົກເກີນພຸ້ນລະ. ເດັກດອວກາເຟກາງນີ້ ດູດອວແປນເຕົ້າ. ຊິວ່າງ່າຍໆ ກໍຕັ້ງແຕ່ກາເຟກາງໄປພຸ້ນຂອງເຂົາ. ຕັ້ງແຕ່ ກາເຕໝໍ ກົກຫຍັງວ່າຫັ້ນ ຕັ້ງແຕ່ກາເຕໝໍໄປພຸ້ນ ຂອງລຸງ. ມີແຕ່ກົກຕົວນັ້ນຫັ້ນ ຂອງລຸງ. ໄປ ເນາະ ໜູກໍຕໍ່ແລ້ວດາຍາກສາໜູຈິ ກາເຟຕິອາລະໜູ ຍາກສາໜູໃສ່ຜຸຍ. ນີ້ ລຸງເພິ່ນວ່າໃຫ້ຮັກສາ ໃສ່ຜຸຍເພິ່ນວ່າ. ກາເຟກໍປະມານ 1000 ປາຍເດ້ ໂຕຍັງຫັ້ນ ຂ້ອຍເບິ່ງ. ໄປພີ່ນ້ອງເອີຍ ລຽບຮ້ອຍພີ່ນ້ອງ ແຕ່ວ່າເບິ່ງດິນລຸງກໍລຽບຮ້ອຍນີ້. ໂອ້ ເນາະ ທາງນີ້ກາເຟຍັງເກັບໄດ້ຢູ່. ທາງນີ້ຍັງເກັບໄດ້ ປີກາຍກໍໄດ້ 5 ລ້ານ. 5 ລ້ານບໍ່? ໂອ້ ເກັບໝາກໂຕນີ້ ສະເພາະແຕ່ໂຕນ້ອຍນີ້ໄດ້ 5 ລ້ານ ເພິ່ນວ່າ ແຕ່ຢູ່ເທິງມັນເຂົາຖາງແລ້ວ. ມີແຕ່ບໍ່ງາມມັນຕັດເພື່ອອອກແໜງ ຮັກສາເລີຍ. ຕັດແລ້ວກໍແໜງ ແຕກແໜງແລ້ວກໍເອົາໂຕໃໝ່ຫັ້ນ. ແມ່ນ. ນີ້ ຮັກສາ ມີກົກກວາງໃຫ້ພ້ອມ. ໂຕນີ້ກໍ ກົກມີໝາກກໍມີ ທາງເຈົ້າຂອງເກົ່າເພິ່ນໄດ້ປູກໄວ້. ໂຕຍັງບໍ່ທັນຕາຍຄືນຢູ່ດອກ ຄັນຮັກສາໄດ້. ມີແຕ່ໃສ່ກາມົງກຸດ ໃສ່ 16 ປົນ. ມີກົກທອງຢູ່ນີ້ກໍມີ. ຢູ່ນີ້ພໍດີລຸງມາເຮັດຖຽງແລ້ວ ຢູ່ນີ້ຄັນຊິເຮັດຖຽງ ຢູ່ນີ້ແຫຼະເຮັດຖຽງຕິດທາງ. ເຮັດ ຮັດຖຽງຢູ່ນີ້ ແຕ່ວ່າດິນຢາກງາມເດ້ ຢູ່ນີ້ ເຮັດຖຽງຢູ່ນີ້. ເອີ. ເອົາ ກະແນ່ນອນບໍ່? ເອົາ ມາຢືນນີ້ ດຽວຊິສອບຖາມລຸງກ່ອນຈັກໜ່ອຍ. ຢ້ານພໍ່ແມ່ພີ່ນ້ອງສົງໄສ ພີ່ນ້ອງເອີຍ. ຢືນ ນ້ອງບອງຢືນໃກ້ລຸງເລີຍ. ຊິຖາມລຸງວ່າ ເປັນຫຍັງຈຶ່ງຢາກໃຫ້ນ້ອງບອງ ບ່າວຕູນມາ ເອີ້ນວ່າມາເຮັດດິນອັນນີ້? ເປັນຫຍັງຈຶ່ງຢາກໃຫ້ຫັ້ນນະ? ຍ້ອນໃນຕອນບໍ່ມີດິນດອນນຳນ້ອງບອງກັບຕູນຫັ້ນບໍ່ໄດ້ດິນ. ຈຶ່ງໃຫ້ ລຸງຈຶ່ງໃຫ້. ແບບ ເຮັດ ປະມານໄດ້ລາຍຮັບ 4-5 ປີ. ອໍ. ຢາກມອບ 10 ປີກໍໄດ້. ຄວາມໝາຍຄື ລຸງມັນບໍ່ມີໃຜເຮັດກໍມີແຕ່ມອບເລີຍກໍໄດ້. ບໍ່ເປັນຫຍັງ. ແບບຄວາມໝາຍ ຄັນມີທຶນກໍໃຫ້ເງິນໃຫ້ລຸງກໍເຮັດເລີຍ. ອໍ. ເຮັດຕະຫຼອດເລີຍ. ຄວາມໝາຍຂອງລຸງ ພີ່ນ້ອງເນາະ ຄວາມໝາຍຂອງລຸງຄືເພິ່ນອີ່ຕົນ ນ້ອງບອງ ບ່າວຕູນບໍ່ມີດິນເຮັດ ບໍ່ມີດິນປູກຫັ້ນນະ. ແມ່ນ ຄືແບບອາໄສ ໜ້າຈະແມ່ນນະ ຕາມລຸງເວົ້ານະ ບ່າວຕູນເຂົ້າໃຈວ່າ ອາໄສແຕ່ຖ່າຍຄລິບນີ້ກໍຊິບໍ່ໄຫວ ແລ້ວກະຕົວເອງມີດິນແບບວ່າບໍ່ມີໃຜເຮັດ ແລ້ວກະຢາກໃຫ້ ແມ່ນ ບ່າວຕູນ ນ້ອງບອງມາເຮັດ. ເຮັດສ່ຳພໍໄດ້ມີລາຍໄດ້. ຖ້າມີລາຍໄດ້ໃນຈຸດນີ້ປຸບ ສົມມຸດເຮົາບໍ່ຢາກເຮັດຢູ່ນີ້ ແລ້ວເຮົາຢາກຊື້ຢູ່ບ່ອນອື່ນ ກໍຕາມແຕ່ຂອງເຮົາ ຕາມລຸງເພິ່ນວ່າຈັ່ງຊັ້ນ. ແມ່ນ. ເພາະວ່າເພິ່ນວ່າຢູ່ໃນເຮືອນເພິ່ນບໍ່ມີໃຜ ແລ້ວບໍ່ມີໃຜເຮັດ. ເຂົ້າໃຈຢູ່ພີ່ນ້ອງເນາະ. ໂຕນີ້ ຈັ່ງໃດກໍຂອບອົກຂອບໃຈລຸງຫຼາຍໆເດີ. ແລ້ວກໍລຸງຄິດວ່າປີນີ້ນີ້ໃຫ້ເຮັດເລີຍບໍ່ ຫຼືວ່າຖ້າໃຫ້ເຮັດປີໜ້າ? ເຮັດເລີຍນະ ທັນຢູ່ດອກ. ເຮັດປີນີ້ເລີຍບໍ່? ເບື້ອງນີ້ຍັງ ເຂົາກໍຍັງບໍ່ທັນປູກນະ. ອໍ ນີ້ມີແຕ່ລຸ່ມໂຕນີ້ເຂົາປູກ. ໂດຍ ນີ້ ເບື້ອງເທິງກໍຍັງ ໂດຍ ເບື້ອງນີ້ເຂົາຍັງບໍ່ທັນໄດ້ປູກ. 5,000 ກາເຟຍັງບໍ່ທັນໄດ້ປູກ. ແລ້ວກໍບໍ່ລະດອກ ເລື່ອງປູກກາເຟບໍ່ລະ. ພໍດີ ໂດຍ ປູກໄວ້ກໍມັນຮ້ອນ ເດືອນ 6 ເດືອນ 5 ມັນຍັງຮ້ອນຢູ່ ບ່ອນໂນ້ນກໍມີ ມັນກາເຟມັນຢາກຕາຍແລ້ວ. ໂດຍໆ ເດືອນ 7 ນີ້ມີຜົນແລ້ວ ປູກເລີຍ. ຂໍແຕ່ປູກຍາມແບບວ່າຝົນຕົກຈັ່ງຊີ້ເນາະ. ຍາມຝົນຕົກມັນບໍ່ຕາຍ. ປະມານທີ່ລຸງເວົ້າເມື່ອກີ້ນີ້ປະມານ 3,000 ກົກ 3,000 ບໍ່ ຫຼືວ່າ 2,000? ປະມານ 2,500 ສົມບູນສ່ຳນັ້ນ. 2,500 ເບື້ອງພຸ້ນກໍມັນຂຶ້ນແລ້ວ ຮອດພຸ້ນແລ້ວ ຍັງກາເຟເກົ່າ. ໂດຍໆ ມີແຕ່ບ່ອນໂນ້ນ. ຈັ່ງໃດບັດນີ້ນ້ອງບອງ ດີໃຈບໍ່? ລຸງເພິ່ນຄ້າຍໆຄືເພິ່ນໃຫ້ຢືມເຮັດຫັ້ນນະນີ້. ເພິ່ນໃຫ້ຢືມເຮັດດິນ. ຄັນລຸງບໍ່ມີແຮງງານໃຫ້ ມີແຕ່ມອບເລີຍ ສ່ຳໃດຢາກເກັບຢາກເຮັດກໍເຮັດເລີຍ. ຄວາມໝາຍຂອງລຸງເພິ່ນເວົ້າເນາະ ອີກຄວາມໝາຍໜຶ່ງຄື ຖ້າເຮົາເຮັດປຸບ ຄວາມໝາຍນະ ເຮົາຢາກເຮັດ ເຮັດເລີຍ ເຮັດຕະຫຼອດໄປກໍເຮັດ ແຕ່ວ່າຖ້າເຮົາມີເງິນ ເຮົາກໍມາໃຫ້ລຸງເພິ່ນ ປະມານນັ້ນ. ລຸງໄດ້ ຫຼືວ່າໄດ້ລາຄານີ້ຕາມທີ່ລາວເວົ້າຕອນນັ້ນບໍ່ 60 ລ້ານ ຫຼືວ່າລຸງໄດ້ຕໍ່ລົງລາຄານີ້? 56 ລ້ານ. 56 ລ້ານ. ສະແດງວ່າລຸງໄດ້ຕໍ່ລົງແລ້ວນີ້. ເພາະວ່າ ທຳອິດມັນ 60 ເຈົ້າຂອງເພິ່ນຮ້ອງ 60 ຕອນນັ້ນ. ແມ່ນ. ພໍດີລຸງເພິ່ນໃຫ້ນ້ອງບອງ ບ່າວຕູນຊື້ ຄິດວ່າເຮົາມີເງິນ ບໍ່ມີເງິນ ແລ້ວກໍເພິ່ນຊື້ເອງເລີຍ ເພິ່ນຕັດສິນໃຈຊື້ເອງເລີຍ. ໃຫ້ພີ່ນ້ອງຜະລິດເລີຍແນວນັ້ນ. ລຸງມັນຊື້ກໍຜະລິດບໍ່ທັນ ໜຶ່ງສອງມາມີດິນແລ້ວ. ມີດິນຂອງຕົວເອງ ສອງບ່ອນ ສາມບ່ອນ. ເອົາ ກໍປະມານນັ້ນເດີພີ່ນ້ອງເດີ ຜູ້ໃດສົງໄສຫຍັງກໍຖາມໄດ້ພີ່ນ້ອງ. ໄປ ເມືອເຮົາບັດນີ້. ແຕ່ວ່າຮົ້ວນີ້ ລຸງຊິມາເຮັດເອງບໍ່ ຫຼືວ່າໃຫ້ພວກເຮົາເຮັດ? ເຮັດກໍເດືອນ 10 ເດືອນ 12. ເດືອນ 10 12 ພໍດີຊ່ວງປ່ອຍງົວປ່ອຍຄວາຍ. ແມ່ນ. ແຕ່ວ່າຊ່ວງນີ້ນີ້ ດຽວນີ້ມັນລຸງກໍບໍ່ທັນ ຍັງດຳນາດຳນອກ. ໂດຍ ໂດຍ ໂດຍ. ມີຕົວນັ້ນ. ບໍ່ເປັນຫຍັງ ບໍ່ເປັນຫຍັງ. ດຽວຮົ້ວນີ້ ດຽວ ຊ່ວຍຢູ່ດອກ. ເຈົ້າເຮົາເຮັດກໍໄດ້ ດຽວເຈົ້າເຮົາຫາວິທີເຮັດ. ລຸງກໍບໍ່ປະບໍ່ຖິ້ມດອກ ຄັນມີວຽກງານ ທັນບໍ່ ມີເວລາບໍ່ ໄປບໍ່. ໂດຍ. ແນວນັ້ນນະ ບໍ່ຍາກນະ. ໂດຍ ໂດຍ ໂດຍ. ໜຶ່ງສອງມາ ມັນໃກ້ກັນດິນດອນຫັ້ນ. ໂດຍ ໂດຍ. ເວລາພວກນ້ອງມາບໍ່ທັນກໍ ລຸງກໍໄປເບິ່ງ. ໂດຍ. ໄປເບິ່ງ ໂດຍ ຊ່ອຍຢູ່ດອກ. ໂດຍ ປະມານນັ້ນພີ່ນ້ອງເນາະ. ທາງລຸງເພິ່ນ ເຫດຜົນກໍງ່າຍໆ ແທບວ່າ ແບບວ່າ ບາງຄົນກໍອາດຈະບໍ່ເຊື່ອ ແຕ່ວ່າບ່າວຕູນເຊື່ອ ເພາະວ່າເພິ່ນບໍ່ມີຄົນເຮັດພີ່ນ້ອງ. ເພິ່ນບໍ່ມີຄົນເຮັດຢູ່ເຮືອນ ມີແຕ່ເພິ່ນກັບເພິ່ນ ເມຍເພິ່ນ ບໍ່ມີໃຜເຮັດ ແບບບໍ່ທັນນັ້ນນະ. ຂອງເພິ່ນກໍມີແຫຼະຢູ່ລຸ່ມຫັ້ນ ໃສ່ດິນນາອີກຂອງເພິ່ນ ເພິ່ນມາບໍ່ທັນ ແລ້ວກໍພໍດີເພິ່ນກໍເຫັນບ່າວຕູນນ້ອງບອງບໍ່ມີດິນເຮັດນະ ເພິ່ນກໍເລີຍໃຫ້ເຮົາມາເຮັດກ່ອນ ພໍໄດ້ມີລາຍໄດ້. ຄັນເຮົາຢາກຈະເຮັດຕໍ່ເລີຍ ກໍມີແຕ່ວ່າເອົາເງິນໃຫ້ເພິ່ນ ຕາມເພິ່ນເວົ້າຫັ້ນນະ. ແຕ່ວ່າ ແຕ່ຄັນເຮົາບໍ່ຢາກເຮັດຕໍ່ ເຮົາກໍ ສົມມຸດວ່າເຮົາມີດິນທາງອື່ນ ມີຄົນຂາຍດິນ ສົມມຸດເຮົາມີເງິນໃນມືແລ້ວ ເຮົາກໍໄປຊື້ທາງອື່ນເອົາ ປະມານນັ້ນພີ່ນ້ອງເນາະ. ນີ້ດິນຂອງເຂົາພີ່ນ້ອງເອີຍ. ງາມເດ້ກາເຟນີ້. ຈັກປີແລ້ວກາເຟນີ້? 3 ປີ. 3 ປີເນາະ. ປີທີ 3 ແລ້ວພີ່ນ້ອງເນາະ ກາເຟນີ້. ແຕ່ວ່າເພິ່ນ ອັນນີ້ເພິ່ນບໍ່ໄດ້ເສຍຫຍ້າ ເພິ່ນສີດ ມີແຕ່ສີດຕະຫຼອດ. ສີດ. ເສຍຫຍ້ານີ້ງາມ. ຄັນເສຍນີ້ງາມ ຄັນເສຍ ແບບວ່າເສຍນີ້ ຫຍ້າມັນບໍ່ເສຍ. ຄັນສີດນີ້ຫຍ້າເສຍ ຕົວມັນຊິງາມນະ ມັນເສຍແລ້ວ ເພາະວ່າຢາມັນກັດກິນແລ້ວ. ໄປ ຍ່າງເມືອເລີຍ ແລ້ວກະຍ່າງໄປນຳ ແລ້ວກະຄຸຍໄປນຳ. ສົມມຸດວ່າລຸງ ສົມມຸດວ່າພວກນ້ອງເຮັດນີ້ ເຮັດ ສົມມຸດວ່າຕິດໃຈ ຖືກໃຈວ່າແບບຢາກຈະເຮັດເລີຍ ແບບຢາກຈະຊື້ ລຸງຄິດວ່າຊິຂາຍຕໍ່ເທົ່າໃດ? ອັນນີ້ຕ້ອງເວົ້າກ່ອນເດ້. ເວົ້າກ່ອນໃນຄລິບນີ້ເລີຍ ເພື່ອຕໍ່ໜ້ານີ້ຊິໄດ້ເບິ່ງນຳຄລິບຫັ້ນນະ. ລຸງນີ້ ຄັນຜູ້ອື່ນຢາກຊື້ ມັນບໍ່ຂາຍ ຂາຍສ່ຳ 60 ຍ້ອນພີ່ນ້ອງກໍຂາຍສ່ຳທຶນ ລຸງຊື້ 56 ລ້ານ. ໃຫ້ເລີຍສ່ຳນັ້ນ. ອໍ ຄັນຄົນອື່ນນີ້ 60 ບໍ່ຫຼຸດ. ຄວາມໝາຍນີ້ ຖ້າຂາຍຄົນອື່ນແມ່ນ 60 ຖ້າແມ່ນໃຫ້ເຮົາສອງຄົນນີ້ ໃນຕໍ່ໜ້ານະ ສົມມຸດວ່າເຮົາຢາກຈະເຮັດເລີຍນະ ກໍສ່ຳທຶນ. ສ່ຳທຶນ. ໂອ້ ພີ່ນ້ອງເອີຍ ສ່ຳຊາຈຸເຮົາສົ່ງຄືນ ສົມມຸດລຸງກໍຍັງ ເຮົາກໍຍັງ ຫຼຸດກວ່ານັ້ນກໍບໍ່ໄດ້. ດິນໃນຕໍ່ໜ້ານີ້ແຮ່ງແພງຂຶ້ນ ແພງຂຶ້ນ. ເອົາ ລໍລຸ້ນເບິ່ງນຳກັນ ໄປ ລໍລຸ້ນເບິ່ງນຳກັນພີ່ນ້ອງ ວ່າທຸລະກິດພັນລ້ານ ບ່າວຕູນ ນ້ອງບອງ ກຳລັງຊິເລີ່ມຂຶ້ນ ໂດຍໄດ້ຮັບການຊ່ວຍເຫຼືອຈາກລຸງ ພີ່ນ້ອງເນາະ. ລຸງເພິ່ນ ລຸງເພິ່ນແບ່ງ ຄ້າຍໆຄືແບ່ງຫັ້ນແຫຼະ ແບ່ງເຮັດ ແບ່ງເຮັດ ແຕ່ວ່າເຮັດແບບວ່າ ບໍ່ແມ່ນວ່າເພິ່ນໃຫ້ເລີຍດິນຫັ້ນ ບໍ່ແມ່ນ. ອັນນ່າ ໜັງສອກໜັງສືກໍມີເນາະ ຂອງລຸງດິນຫັ້ນເນາະ. ມີ ມີ. ໂອ້ ເປັນຊື່ຂອງລຸງເລີຍ. ອໍ ມີ ສະບາຍແລ້ວລຸງເພິ່ນ ພີ່ນ້ອງເນາະ ຖ້າສົມມຸດວ່າຖືກຜົນກະທົບ. ມີແລ້ວ. ໄປ ຄືບ່າວອານົງເພິ່ນ. ໄປ ພີ່ນ້ອງເອີຍ ພໍດີຕອນນີ້ກໍຊິທ່ຽງແລ້ວເດີ ພີ່ນ້ອງເດີ ກໍຈະໄດ້ເດີນທາງເມືອ. ພໍດີເຮົາກໍມາລົບກວນລຸງເພິ່ນ ເພິ່ນເຮັດຖຽງນາ ແມ່ນ ຖຽງສວນເມື່ອກີ້ນີ້ ສອງສາມມື້ແລ້ວ. ເຮັດສອງສາມມື້ແລ້ວ ເພິ່ນວ່າ ໄປແລ່ນ ເລີ່ມເຮັດຕັ້ງແຕ່ເຮົາໄປເບິ່ງດິນມື້ນັ້ນຫັ້ນ ໄປເບິ່ງດິນກັບລຸງ ເພິ່ນໃຫ້ນ້ອງບອງບ່າວຕູນຊື້ ເຮົາບໍ່ມີເງິນ ແລ້ວກະເພິ່ນຊື້ເອງເລີຍ ພີ່ນ້ອງເອີຍ. ເອົາ ພີ່ນ້ອງ ຕອນນີ້ເຮົາກໍມາຮອດຖຽງແລ້ວ ກັບມາແຕ່ຫັ້ນ ພີ່ນ້ອງເອີຍ ກິນເຂົ້າກິນນ້ຳກ່ອນ ບໍ່ແມ່ນ ກິນນ້ຳກ່ອນ ເອົາລະ ກິນເຂົ້າກິນນ້ຳ ໂດຍ ໂອເຄ ພີ່ນ້ອງເນາະ ກະ ສຳລັບຄລິບນີ້ກໍບ່າວຕູນນ້ອງບອງຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ກໍບໍ່ໄດ້ມີຫຍັງຫຼາຍ ກໍຄືນີ້ແຫຼະ ທາງລຸງເພິ່ນ ສະຫຼຸບງ່າຍໆ ຄືທາງລຸງເພິ່ນໄດ້ຊື້ດິນ ດິນທີ່ເຮົາໄປເບິ່ງມື້ນັ້ນຫັ້ນ ແລ້ວກະເພິ່ນ ທຳອິດເພິ່ນຖາມເຮົາວ່າເຮົາຊິຊື້ບໍ່ ແລ້ວກະເພິ່ນຄິດວ່າເຮົາມີເງິນ ແຕ່ເຮົາບໍ່ມີ ນ້ອງບອງກັບບ່າວຕູນ. ຖ້າມີເງິນກະເຮັດເຮືອນໃຫ້ມັນແລ້ວກ່ອນດີກວ່າ ຄິດວ່ານະ. ເຮັດເຮືອນໃຫ້ມັນແລ້ວກ່ອນ ຖ້າມີເງິນ. ອັນນີ້ເຮືອນກໍຍັງບໍ່ທັນໄດ້ແລ້ວ ກໍຍ້ອນວ່າໄປຊື້ດິນອີກນະ ພີ່ນ້ອງເອີຍ. ກໍເລີຍທາງລຸງເພິ່ນເສຍດາຍດິນຫັ້ນ ຜູ້ເຈົ້າຂອງດິນຫັ້ນກະເພິ່ນຢາກຂາຍ ເພາະວ່າບໍ່ແມ່ນຄົນຢູ່ກັບບ້ານນີ້ ເພິ່ນຢູ່ໄກພີ່ນ້ອງ ເພິ່ນຢູ່ໄກ ແລ້ວເພິ່ນຊິທ່ຽວມາບໍ່ທັນພີ່ນ້ອງ ເພິ່ນຊິທ່ຽວມາເຮັດບໍ່ທັນ. ເຫດຜົນຜູ້ນັ້ນຊິຂາຍຄືຍ້ອນແບບນັ້ນ ເພິ່ນຢູ່ໄກຫັ້ນນະ. ຕອນແລກເພິ່ນກໍຢູ່ເຂດນີ້ ແຕ່ວ່າເພິ່ນຍ້າຍໄປຢູ່ບ້ານອີ່ຫຍັງບໍ່ຮູ້ລະ ກໍເລີຍດິນນີ້ມັນໄກ ແລ້ວເພິ່ນຈະຂາຍຖິ້ມ. ແລະບັງເອີນວ່າເຈົ້າຂອງດິນຜູ້ເກົ່ານະ ມາຮູ້ຈັກກັບລຸງຫັ້ນ ເພາະວ່າເຂົາຢູ່ລະແວກດຽວ ທາງນີ້ເຂົາກໍຮູ້ຈັກກັນຫັ້ນແຫຼະ ກໍເລີຍໄດ້ຂາຍໃຫ້ ກໍເລີຍໄດ້ຈ່າວໃຫ້ລຸງ ບອກໃຫ້ລຸງ ແຕ່ວ່າລຸງກໍໃຫ້ເຮົາຊື້ກ່ອນ ແຕ່ເຮົາບໍ່ມີເງິນ ກໍໃຫ້ລຸງເອົາເອງວ່າຊັ້ນ ເອົາເອງເລີຍ. ໃນເມື່ອເພິ່ນເອົາປຸບ ແລ້ວເພິ່ນເສຍດາຍ ເພາະວ່າມີກົກກາເຟແດ່ຢູ່ຫັ້ນນະ ເພິ່ນຊິໄປເຮັດກໍບໍ່ທັນ ເພິ່ນບໍ່ມີໃຜເຮັດ ລູກເພິ່ນນ້ອຍໆສ່ຳນີ້ພີ່ນ້ອງ ເພິ່ນຍັງນ້ອຍຢູ່ລູກຫັ້ນ ລູກເພິ່ນຍັງນ້ອຍໆ ແລ້ວກໍເພິ່ນກໍມີດິນນີ້ ສວນເພິ່ນພີ່ນ້ອງ ມາເບິ່ງທາງນີ້ ນີ້ແຫຼະສວນເພິ່ນ. ແຕ່ລະປີເພິ່ນຈ້າງ ເພິ່ນວ່າເພິ່ນເຮັດບໍ່ທັນເລີຍ ກັບເມຍເພິ່ນບໍ່ທັນ. ພໍດີເພິ່ນໄດ້ຊື້ດິນຕອນນີ້ກໍໃຫ້ນ້ອງບອງບ່າວຕູນເຮັດ ຕາມທີ່ບ່າວຕູນຖາມນະ ເພິ່ນວ່າໃຫ້ເຮັດແດ່ ຄືຊິແມ່ນເພິ່ນກໍ ຖ້າເພິ່ນບໍ່ຈິງໃຈ ເພິ່ນບໍ່ກ້າເວົ້າອອກຄລິບດອກພີ່ນ້ອງເນາະ. ເພິ່ນວ່າເຮັດເລີຍ ເຮັດສ່ຳໄດ້ຢາກເຮັດ ເຮັດສ່ຳໄດ້ຮັບຜົນ ເພິ່ນວ່າ ຄວາມໝາຍຂອງເພິ່ນ ເຮັດສ່ຳໄດ້ຮັບຜົນ. ແຕ່ຖ້າເຮັດແລ້ວຖືກໃຈ ແລ້ວກໍຖ້າເຮົາແບບວ່າ ຖ້າເຮົາແບບບໍ່ລືມ ແມ່ນຫຍັງປະມານວ່າເຮົາບໍ່ລືມ ເຮົາໄດ້ຮັບຜົນ ເຮົາບໍ່ລືມນະ ເຮົາຢາກໃຫ້ເພິ່ນ ເຮົາຢາກຊື້ເລີຍ ກໍຊື້ ກໍສ່ຳທຶນເພິ່ນຊື້ ເພິ່ນຊື້ 56 ລ້ານ ສ່ຳນັ້ນ ເພິ່ນວ່າ ຈັກຊິໄດ້ຊື້ຈັກບໍ່ ບໍ່ມີເງິນຊື້ນັ້ນເນາະ. ທາງນ້ອງບອງຮູ້ສຶກແນວໃດ ທາງລຸງເພິ່ນໄດ້ແບ່ງດິນໃຫ້ເຮັດແບບນີ້? ກໍຮູ້ສຶກດີໃຈ. ດີໃຈເນາະ. ໂດຍ. ໂດຍ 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 ກະບ່າວຕູນກໍຮູ້ສຶກດີໃຈຫັ້ນແຫຼະ ທີ່ລຸງເພິ່ນ ໂດຍ ໂດຍ ກໍໄດ້ ກໍດີໃຈ ທາງລຸງເພິ່ນກໍໄດ້ໃຫ້ໄປເຮັດນີ້ ທາງເມຍກໍດີໃຈແລ້ວບັດນີ້. ໂອເຄ ພີ່ນ້ອງ ກໍຢ່າລືມຕິດຕາມ ກໍນັບຕັ້ງແຕ່ມື້ອື່ນມື້ຮືນັ້ນແຫຼະ ວ່ານ້ອງບອງບ່າວຕູນຊິຈັດການແນວໃດກັບດິນຫັ້ນ. ແນ່ນອນແຫຼະ ຊິປູກເລີຍ ຖ້າມີເບ້ຍກາເຟນີ້ກໍຊິປູກເລີຍພີ່ນ້ອງເນາະ. ກໍຢ່າລືມຕິດຕາມເບິ່ງນຳກັນພີ່ນ້ອງ. ກ່ອນອື່ນໝົດກໍຂອບອົກຂອບໃຈທາງລຸງເພິ່ນຫຼາຍໆ ທີ່ເຫັນໃຈບ່າວຕູນກັບນ້ອງບອງ ເພື່ອໃຫ້ບ່າວຕູນນ້ອງບອງມີດິນເຮັດ ແລ້ວກໍເພື່ອໄດ້ມີເງິນ ໄດ້ຮັບຜົນຈາກການເຮັດກາເຟຫັ້ນ ແລະເພື່ອໄດ້ຕໍ່ຍອດໃນການຊື້ ຖ້າເຮົາມີເງິນແລ້ວຈະໄປຊື້ຕອນໃໝ່ກໍໄດ້. ກໍຂອບອົກຂອບໃຈທາງລຸງຫຼາຍໆ ແລ້ວກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ຕິດຕາມຊົມຄລິບຂອງບ່າວຕູນນ້ອງບອງຕະຫຼອດມາ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ແລ້ວກໍທາງລຸງ ຈົ່ງມີສຸຂະພາບແຂງແຮງ ແລ້ວກໍລ່ຳລວຍກັບເງິນກັບຄຳ. ໄປ ເຈີກັນໃນຄລິບຕໍ່ໄປພີ່ນ້ອງ. ຄລິບນີ້ສະບາຍດີເດີ ສະບາຍດີເດີພີ່ນ້ອງ. ໄປ.